ງໜ່ວຍແລ້ວ. ຮຽບຮ້ອຍເນາະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະໃຜທີ່ເຂົ້າມາເບິ່ງມາຊົມຄລິບບ່າວຍືງເນາະ, ບ່າວຍືງກະຂໍອວຍພອນໃຫ້ທຸກຄົນມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເນາະ. ແລ້ວກະສຳລັບມື້ນີ້ກະພາເມຍເຂົ້າໄຮ່ຄືເກົ່າ ຕາມເດີມຕາມເຄີຍນີ້ແຫຼະ. ວັນໆກະມີແຕ່ເຂົ້າໄຮ່ເຂົ້າປ່າ ຫຼືວ່າຢູ່ບ້ານນີ້ແຫຼະ. ຊີວິດປະຈຳວັນຂອງບ່າວຍືງກະປະມານນີ້ແຫຼະ ເພາະວ່າເຮົາເປັນອາຊີບຊາວໄຮ່ຊາວສວນ ກະແບບນີ້ແຫຼະ ວິຖີຊີວິດຂອງມັນ. ມື້ນີ້ເຮົາກະມາເສຍຫຍ້າຄືເກົ່າ ສອງຄົນກັບເມຍ, ສ່ວນນ້ອງແພງນ້ອງພອຍກະບໍ່ໄດ້ມາ ເນື່ອງຈາກຊ່ວງນີ້ນີ້ຊ່ວງລະດູຝົນ ຊິເອົານ້ອງແພງນ້ອງພອຍມາກະຄ່ອນຂ້າງມັນຈະຍາກ, ເສັ້ນທາງການຍ່າງການມານີ້ກະຍາກເນາະ. ກໍເລີຍເຮົາຈະເຂົ້າສວນແຕ່ກັບເມຍສອງຄົນເນາະ, ສ່ວນເມຍແມ່ນຍ່າງນຳຫຼັງ. ໂອເຄ ຈັ່ງໃດກະທຸກຄົນຕິດຕາມເບິ່ງຕິດຕາມຊົມເນາະ ຊີວິດປະຈຳວັນຂອງບ່າວຍືງເນາະ ເປັນແນວໃດ ໃຫ້ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ຕອນນີ້ເຮົາກະຊິເລີ່ມອອກເສຍຫຍ້າເລີຍເນາະ, ເສຍຫຍ້າຮອບສອງນີ້ ບໍ່ທັນຮູ້ວ່າມື້ໃດມັນຊິແລ້ວເນາະ. ຫຍ້າມັນຮົກແຮງ ບໍ່ຮູ້ວ່າມື້ໃດມັນຊິແລ້ວ, ແຕ່ເຮົາກະເສຍໄປມື້ໆແບບນັ້ນແຫຼະ. ເຮົາຊິເສຍອັນນີ້ໃຫ້ມັນສຸດຢູ່ເທິງ ເພາະວ່າຢູ່ເທິງຫັ້ນກໍເສຍແລ້ວເນາະ, ເຮົາກໍເສຍແຕ່ນີ້ຂຶ້ນເທິງອີກເນາະ ໃຫ້ມັນສຸດຢູ່ເທິງເລີຍນີ້. ຈາກນັ້ນກໍນີ້ ແຕ່ນີ້ລົງລຸ່ມອີກເນາະ, ລົງລຸ່ມຮອດຖຽງພຸ້ນແຫຼະ. ຕໍ່ໄປເຮົາຊິເສຍອີກເນາະ. ເມຍນີ້ແມ່ນຍ່າງນຳຫຼັງ ຖາງຫຍ້າຕາມແຄມຫັ້ນເນາະ. ເຮົາກໍຊິຂຶ້ນມາເສຍເລີຍນີ້ ເທິງໆນີ້. ບ່ອນນີ້ເຮົາກໍເສຍແລ້ວເນາະ, ເຫຼືອແຕ່ຫັ້ນຂຶ້ນເທິງຮອດຫັ້ນເນາະ. ເຮົາຈະຖາງເລີຍ ຫຍ້າຕາມແຄມນີ້. ເຫັນເຫັດແລ້ວພີ່ນ້ອງນີ້ ບ່າວຍືງກໍບໍ່ຮູ້ວ່າເຂົາເອີ້ນເຫັດຫຍັງພີ່ນ້ອງນີ້ ແຕ່ວ່າບ່າວຍືງເຄີຍເກັບເອົາມາກິນເຫັດ ນີ້ ສອງດອກເລີຍ ນີ້ ເຫັດງາມໆເລີຍ. ກະເສຍຫຍ້າໄປນຳເນາະ ກະເລີຍເພາະເຫັດນີ້ນະ ເກັບເອົາ. ບ່ອນນີ້ນີ້ເຮົາເສຍຫຍ້ານີ້ ເສຍແລ້ວກໍພັນໆໄວ້ເລີຍ ເພາະວ່າບໍ່ມີບ່ອນແກງຖິ້ມ ເພາະວ່າມັນໄກຈາກແຄມ ເຮົາຕ້ອງໄດ້ພັນໄວ້ ພັນໄວ້ ແລ້ວກໍມ້ວນໄວ້ຢູ່ພື້ນດິນເລີຍ. ພັນໄວ້ເນາະ. ຕອນນີ້ເຮົາກະຊິພັກທ່ຽງ ມາເຮັດກິນເຮັດຢາກຕາມປົກກະຕິແຕ່ລະມື້ແຫຼະ. ນ້ອງມຸກດານີ້ແມ່ນເສຍຫຍ້າ ຂ້ອຍກະຊິລົງໄປເຮັດອາຫານຄືເກົ່າ. ອັນນີ້ຫຼັງຈາກເຮົາດັງໄຟລຽບຮ້ອຍ ເຮົາກໍຊິໄປເກັບຍອດໝາກອຶເນາະ ໄປຫາເບິ່ງໝາກແຕງ ວ່າຍັງມີຫຼືບໍ່ໝາກແຕງ ແລ້ວຈຶ່ງກັບມາເຮັດກິນເຮັດຢາກ. ເກັບຍອດໝາກອຶ. ງາມພີ່ນ້ອງ. ເກັບໝາກແຕງພີ່ນ້ອງ ນີ້ໆ ໜູແລ້ວມາເຈາະກິນພີ່ນ້ອງ ທາງກົ້ນມັນ. ສອງໜ່ວຍລະ ເກັບເລີຍ ໝາກແຕງ. ໂອ້ ພີ່ນ້ອງເອີຍ ໜູກັດກິນແລ້ວ ໝາກແຕງ ໝາກແຕງທີ່ເມຍວ່າຊິເອົາໄວ້ເຮັດແນວນີ້ ມັນເຈາະກິນໃນແລ້ວ. ຍັງຢູ່ລຸ່ມສອງໜ່ວຍ ບາງທີຊິໃຫ້ເມຍມາເກັບຈັກໜ້ອຍເນາະ ຫັ້ນ ປະໄວ້ກະຢ້ານບໍ່ປອດໄພ ສະກັດໄວ້ກ່ອນ ໄປເກັບຈັກໜ້ອຍ. ຕອນນີ້ກະລຽບຮ້ອຍ ເຮົາລ້າງໝໍ້ ລ້າງພືດຜັກຂອງເຮົາ ນີ້ເຮົາຊິມາຕົ້ມຜັກ ຊິຕົ້ມປາທູ ເພາະວ່າມີປາທູໂຕໜຶ່ງ ເຮົາຊິຕົ້ມ ແລ້ວກະຊິເຮັດປົ່ນພີ່ນ້ອງ ເຮັດປົ່ນປາທູ. ນີ້ແຫຼະ ປາທູນີ້ ເຮົາຊິມາຕົ້ມ ເພາະວ່າເຮົາຍ່າງມັນແຫ້ງແລ້ວ ເຮົາກໍມາຕົ້ມອີກເນາະ. ອັນນີ້ເຮົາຈະສຽບໝາກພິກ ກະທຽມ ຫອມແດງເນາະ ຊິມາປີ້ງ. ໃສ່ໝາກເຜັດຂຽວ ເຜັດແດງເລີຍເນາະ. ໃສ່ຫົວສີໄຄນະ ແລ້ວກໍເອົາປາຂອງເຮົານີ້ລົງເລີຍ. ຢາກຄັບໝໍ້ພີ່ນ້ອງນະ ໃສ່ແບບນີ້ເອົາ. ຄ້າງໄວ້ເລີຍ. ຊອຍຫອມບົວ. ຊອຍຜັກຊີໃບເລື່ອຍນີ້ພີ່ນ້ອງ ຫຼືວ່າຫອມເປ. ເຮົາຈະຕົ້ມໃຫ້ມັນເປື່ອຍໆເລີຍເນາະ ສະບາຍແກະ ເພາະວ່າປາທູນີ້ມັນແຫ້ງ ເຮົາຍ່າງໄວ້ມັນແຫ້ງ ເຮົາຕ້ອງຕົ້ມໃຫ້ມັນເປື່ອຍເນາະ ຈຶ່ງຄ່ອຍມາປົ່ນຈັກໜ້ອຍ. ຕອນນີ້ກະສຸກລຽບຮ້ອຍແລ້ວ ໝາກພິກກະທຽມທີ່ເຮົາປີ້ງເນາະ ອັນນີ້ເຮົາຈະມາຕຳເລີຍເນາະ. ໃສ່ເກືອໜ້ອຍໜຶ່ງ ໃສ່ ເພາະວ່າຍັງມີ ປາແດກໃສ່ໜ້ອຍ ໃສ່ຜົງນົວ. ບາດນີ້ເຮົາຈະຕຳກ່ອນເນາະ. ຕອນນີ້ກໍໜ້າຈະເປື່ອຍດີແລ້ວ ຕົ້ມປາທູຂອງເຮົາ. ພໍແລ້ວ ຕຳສ່ຳນີ້ ຕຳໄວ້. ບາດນີ້ເຮົາຈະຕັກປາທູອອກເລີຍພີ່ນ້ອງ ຕັກໃສ່ຖ້ວຍ. ເພາະວ່ານ້ຳນີ້ເຮົາຍັງຊິໃຊ້ ຍັງຊິລວກຜັກ. ຊິລວກຜັກຕໍ່ອີກ. ປະມານນີ້ແຫຼະ ເອົາມາລວກ. ແລ້ວກໍໃສ່ເຫັດເລີຍ ລວກພ້ອມກັນ. ເຮົາຈະມາແກະອອກ ແກະກາງມັນ. ເອົາແຕ່ເນື້ອມັນມາຕຳ. ບາດນີ້ເຮົາກໍຈະເອົາລົງເລີຍ ປາທູນີ້ແກະກາງມັນອອກລຽບຮ້ອຍເນາະ. ເຮົາຈະມາຕຳ. ລວກຜັກຂອງເຮົາກະສຸກລຽບຮ້ອຍແລ້ວພີ່ນ້ອງເນາະ. ລວກທັງເຫັດທັງຍອດບັກອຶ. ພໍແລ້ວ ນີ້ເນາະ. ອັນນີ້ເຮົາຈະປົງເລີຍ ລວກຜັກຂອງເຮົາ. ພັກໄວ້ໃຫ້ມັນເຢັນເລີຍ. ຕຳກະປະມານນີ້ແຫຼະພີ່ນ້ອງ. ບາດນີ້ເຮົາຊິມາປຸງພີ່ນ້ອງເນາະ. ໃສ່ນ້ຳພີ່ນ້ອງ ນ້ຳທີ່ເຮົາຕົ້ມມາກິນແຫຼະນີ້. ແລ້ວກະຄົນເບິ່ງເນາະ ແລ້ວກະໃສ່ປາແດກອີກຈັກໜ້ອຍເນາະ. ໜ້າຈະໄດ້ແລ້ວສ່ຳນີ້ນ້ຳ. ບາດນີ້ເຮົາຊິໃສ່ປາແດກອີກພີ່ນ້ອງເນາະ. ປະມານນີ້ແຫຼະ ໃສ່ປາແດກພີ່ນ້ອງເນາະ ມັນຈຶ່ງນົວພີ່ນ້ອງເນາະ. ຫັ້ນໝາກແຕງ ເອົາລະ ສ່ຳນີ້ເນາະ. ມັນກະເຢັນແລ້ວເນາະ ປະສົມໄວ້ເມື່ອກີ້ເນາະ. ບາດນີ້ເຮົາຊິໃສ່ເຄື່ອງຫອມເລີຍພີ່ນ້ອງເນາະ. ໃສ່ຫອມບົວ ຫອມເປ. ປົ່ນພີ່ນ້ອງ ປົ່ນ ຫຼືວ່າແຈ່ວປາທູ. ລຽບຮ້ອຍພີ່ນ້ອງ. ຈະປາດໝາກນັດ ນີ້ແຫຼະໝາກນັດທີ່ໄປຫາມື້ນັ້ນ ຊ່ວງໄປຫາໜໍ່ໄມ້. ໝາກນັດເຮົາເກັບຕາມປ່ານີ້ ຖ້າວ່າເຮົາດຸໄປຫານີ້ ມັນມີຫຼາຍ ແຕ່ວ່າມື້ນັ້ນ ບ່າວຍືງກັບເມຍໄປນີ້ ໄປບໍ່ຫຼາຍທີ ຖ້າວ່າຫຼາຍທີມັນມີຫຼາຍ ໝາກນັດ ໝາກນັດປ່າ. ທີ່ຈິງບໍ່ແມ່ນໝາກນັດປ່າ, ໝາກນັດທີ່ເຂົາປູກຊ່ວງເຂົາເຈົ້າເຮັດໄຮ່ຊຸດກ່ອນໆ. ພໍດີເຂົາກະຍ້າຍໄປເຮັດໄຮ່ບ່ອນໃໝ່ ເລີຍມັນເປັນປ່າ. ແຕ່ວ່າຕົ້ນໝາກນັດມັນຍັງມີຢູ່ໃນຫັ້ນ ມັນກະໝາກ. ແບບເຂົາກະບໍ່ໄດ້ຖາງ ບໍ່ໄດ້ເສຍຫຍ້າເນາະ ມັນເປັນປ່າເລີຍ ເຂົາປະແລ້ວ ເຮົາກະສາມາດເອົາໄປເກັບໄດ້. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ປົ່ນປາທູພີ່ນ້ອງເນາະ ແລ້ວກະມີລວກຍອດໝາກອຶ ລວກເຫັດ ແລ້ວກະອັນນີ້ແມ່ນໜໍ່ໄມ້ຕົ້ມ ເອົາມາຈາກບ້ານເນາະ ໜໍ່ໄມ້ຫວານ ແລ້ວກະມີໝາກນັດ ແລ້ວກະໝາກແຕງ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ກະພືດຜັກຫຼາຍຢ່າງພີ່ນ້ອງເນາະ ໝາກໄມ້ໝາກຕອກ. ແລ້ວກໍຄົກອັນນີ້ ນ້ຳເຂົ້າຕົ້ມປາທູຈັ່ງຊີ້ແຫຼະ ນ້ຳຊຸບ. ເຜັດພີ່ນ້ອງ. ເຫັດອັນນີ້ນີ້ແກງກະແຊບ. ນີ້ຫຼັງຈາກເຮົາກິນເຂົ້າແລ້ວ ກະກິນໝາກແຕງ ກິນໝາກນັດ.